ຕໍ່ສູ້ ຊ່ອງນ້ອງນ້ຳບ້ານນາ Channel ແລະ ມື້ນີ້ເຮົາຈະພາທຸກຄົນໄປຢາມມອງຢູ່ທີ່ປາກເຊນຳກັນເລີຍ ແລະ ມື້ນີ້ເຮົາຈະໄດ້ປາຫຼາຍຫຼືໜ້ອຍ ມາຮັບຊົມໄປພ້ອມກັນເລີຍເນາະ. ແຕ່ກ່ອນຈະໄປຮັບຊົມຄລິບນີ້ ຢ່າລືມກົດໄລ ກົດແຊ ແລະ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງນ້ຳໄດ້ສ້າງສັນຜົນງານໃໝ່ອອກມາເນາະ. ຊັ້ນ ໄປກັນເລີຍ. ໂອ້ ບັນຍາກາດຫຼັງຝົນຕົກທຸກຄົນ ນີ້ ງາມ ງາມຫຼາຍເນາະ. ບັນຍາກາດຫຼັງຝົນຕົກ ມີໝອກ ມີຫຍັງກຳລັງຂຶ້ນອີກ. ນ້ຳເຊກໍຂຶ້ນໄວຂະໜາດ ບານຕາພັງແລ້ວຕອນນີ້. ນ້ຳກະໄຫຼແຮງທຸກຄົນ ຂອນໄມ້ນີ້ບໍ່ຢາກເຫັນປານໃດລະ. ນ້ຳນີ້ຍັງຂຶ້ນຕະຫຼອດເລີຍ. ຕອນນີ້ກໍໄດ້ເຂົ້າມາຮອດທ່າຈອດເຮືອແລ້ວທຸກຄົນ. ນ້ຳໄຫຼເຂົ້າໄປບັກຫຼາຍໆໜຶ່ງ. ຊ່ວງນີ້ຝົນຕົກໜັກ ຂະໜາດນ້ຳເຊຍັງຂຶ້ນບານຕາພັງຂະໜາດນີ້ແລ້ວ ນ້ຳນາຊິໄປເຫຼືອຫຍັງທຸກຄົນເອີຍ. ປ້າ ບໍ່ແມ່ນເຂົ້າໄປແຫຼະ ຊິເຂົ້າຈົມຢູ່ແຕ່ພື້ນນ້ຳ ແນມໄປແປນອຶດເຕີດ ບໍ່ເຫັນຕົ້ນເຂົ້າຈັກຕົ້ນເລີຍບໍເນາະ. ຖຽງກະຈັກຊິຍັງຫຼືບໍ່ທຸກຄົນ ບໍ່ແມ່ນລິບແລ້ວບໍ. ຕອນນີ້ນ້ຳກໍຄືຂຶ້ນມາແບບຫຼາຍເນາະ ຈົນແທບຈະບໍ່ໄດ້ຍ່າງຂຶ້ນຕາພັງເລີຍແຫຼະ. ພາຍເຮືອມາແລ້ວກໍຮອດເລີຍທຸກຄົນເອີຍເນາະ. ຍັງອີກໜ້ອຍໜຶ່ງກໍໄດ້ຮອດຮົ້ວແຫຼະ ຊິເຂົ້າໄປຊອດໃສ່ນາແລ້ວບັດນີ້ຫະ. ມາປຸບ ຈອດຢູ່ຫົວຄັນໄດເລີຍທຸກຄົນ. ຕອນນີ້ແດດອອກແລ້ວທຸກຄົນ ນ້ຳນາຊິແຫ້ງແລ້ວ. ໄປຢາມມອງກັນເລີຍ ຊິໄດ້ຫຼາຍຫຼືບໍ່ເນາະມື້ນີ້. ເຮືອກະຊິເອົາເຮືອຂອງນ້າເຂີຍເຍື່ອງເດີທຸກຄົນ ເພາະວ່າລາວກະໄດ້ຢາມມອງແລ້ວແຕ່ເຊົ້າພຸ້ນ. ໂອ້ໂຫ ແດດຈ້າເລີຍມື້ນີ້. ເອີຍ ໃກ້ເສັດເຮືອ. ກໍທຸກຄົນ ນີ້ກໍແມ່ນສວນມັນຕົ້ນເນາະ ປີນີ້ແມ່ນຖືກນ້ຳຖ້ວມເສຍຫາຍໜັກເລີຍ. ໃສ ນີ້ກໍໄຮ່ເດ້ ເປັນແດງໆຢູ່. ເອີ ແມ່ນຫຍັງນະ ນົກ ສຸດແລ້ວ. ປ້ອ ທຸກຄົນເຫັນບໍ່ທຸກຄົນ ອັນນັ້ນ ທຸກຄົນຮູ້ບໍ່ວ່າມັນຄືຫຍັງ? ນັ້ນກໍແມ່ນນົກກົດເນາະ. ເຍາະມາວານນີ້ ນ້ຳບໍ່ໄດ້ຫຼາຍສ່ຳນີ້ຕິ. ເຮົາຫຼິ້ນທຳມະດານີ້ລະງາມ. າຕອນນີ້ບໍ່ເຫັນແລ້ວ ໃສສະອາດ ແຕ່ວ່ານ້ຳຕາຊິໄຫຼແລ້ວຕອນນີ້. ເຮັດນາເໝິດປີ ຊິບໍ່ໄດ້ກິນເຂົ້າ. ຕອນນີ້ກໍມາຮອດຫຼັກມອງເຮົາແລ້ວທຸກຄົນ. ພໍ່ນ້ອງນ້ຳກໍຊິເປັນຄົນຢາມເນາະ. ໝານໆເດີ ເອົາປາ 10 ໂລໂລດ. ປານເຫັນ ພາເປີດປະເດີມມາຍັງບໍ່ທັນເຫັນເລີຍທຸກຄົນ. ໂອ້ໂຫ ຊິເຄິ່ງແລ້ວທຸກຄົນ ແຕ່ຍັງບໍ່ທັນເຫັນ. ໂອ້ຍ ຍາວໄປຈຳຜາພຸ້ນເລີຍບໍ່ພໍ່? ໂອ້. ແລ້ວຈ່ອຍ ເປັນຍ້ອນຫຍັງວະ? ເປັນຍ້ອນລູກໝາຕິ? ນີ້ ອັນນີ້ປາປາກເດີທຸກຄົນ. ວ້າວ ຍັງດິ້ນເດືອກໆເລີຍ. ປາກ ຫຼືວ່າປາຕະພຽນ. ໂອ້ໂອ້ ນີ້ ວ້າວ ປາປາກ ສະແຍງ. ວ້າວ ໄດ້ປາສະແຍງໂຄອີກທຸກຄົນ. ປາສະແຍງລະປີ້ງກິນແຊບ ມັນ ນີ້ໂຕໃຫຍ່ນີ້. ໂອ້ ໄຂ່ເຕັມທ້ອງວ່ະ. ນີ້ລະ ຂີ້ກະເດືອນ. ວ້າຍ ໂອ້ ເກືອບ. ເຫັນອ້ວນໆນີ້ ນີ້ບໍ່ແມ່ນອັນໄຂ່ເດີ ບາງເທື່ອກະໄຂ່ ບາງເທື່ອກະຂີ້ກະເດືອນ. ປ້າ ທຸກຄົນ ບັນຍາກາດທາງນະງາມ. ຝົນຫາກະເຊົາຕົກແລ້ວກະມາເລີຍນີ້ທຸກຄົນເອີຍ. ຄັນຊິມາຕອນແຂ່ງຝົນພັດອີ່ຈົນໂທລະສັບເນາະ. ດຽວຊິບໍ່ມີໂທລະສັບໄວ້ຖ່າຍຄລິບໃຫ້ທ່ານຜູ້ຊົມໄດ້ເຫັນເນາະ. ໂອ້ ໄດ້ອີກແລ້ວ ສອງຕົວເລີຍອັນນີ້. ໂອ້ ຕົວໜຶ່ງມັນເນົ່າລະ. ຕົວໜຶ່ງເນົ່າ ໜ້າຈະຖືກຕັ້ງແຕ່ມື້ຄືນນີ້ຫວາ. ວານນີ້ ວານນີ້ບໍ່ຢາມຕົວແລງ. ໂອ້ ປາສະແຍງ ຕົວທີສາມ ລວມທັງປາເກັດພ້ອມ. ມັນຕິດເປັນບໍ່ປາ? ມັນລູກຊິຫຼໍ່ ບໍ່ລອງເບິ່ງ. ມັນໃຫຍ່ເພາະຄືຊິຍາກນະ. ແຖວນັ້ນບໍ່ມີ ແຕ່ວ່າມາກາງໆແດ່ ແລ້ວກະເລີ່ມມີແລ້ວທຸກຄົນ ເລີ່ມໄດ້ແລ້ວປາ. ດິ້ນດອງໆ ດອງໆ. ມາພໍລູກຢາມ. ໂອ້ ປາຕະເລືອກ. ປາຕະເລືອກ ຫຼືວ່າປາມາມ່ານີ້ເອງ. ບາງບ່ອນກໍເອີ້ນຕ່າງກັນເນາະ. ສ່ວນຢູ່ພີ້ເອີ້ນວ່າປາຕາເລືອກ. ມອງໃນມື້ນີ້ຊິຢາມມີຈັກຕອນພໍ່? ສາມສີ່ຕອນ. ມີສາມສີ່ຕອນ. ສາມສີ່ຕອນ ມີມອງນ້ອຍສອງຕອນ. ມີມອງໃຫຍ່ຕອນໜຶ່ງ. ສອງ. ສອງ. ຢູ່ບ່ອນກະຕຸກນັ້ນກະແມ່ນເນາະ. ມັນບໍ່ໄດ້ໃຫ້ ເອົາລົງໄວ້ ສະໜ້ອຍກິນມອງຂາດໝົດ. ມື້ນີ້ມາບໍ່ເຫັນນ້ຳຕົກ. ແຖວກາງໆນີ້ຫຍ້າຢາກຫຼາຍໆເນາະ ໃສ່ມອງກະຕິດຂຶ້ນມານຳມອງ. ເຮີ ປາສະແງງນ້ອຍ. ມີແຕ່ໂຕສົດໆ ໃຜຕ້ອງການກະມາຊື້ໄດ້ເດີທຸກຄົນ. ແຕ່ລະມື້ແມ່ນຊິຢາມຕອນເຊົ້າກັບຕອນແລງ. ເຮີ້ຍ ປາບອນ ຖ່າຍໄມ່ທັນ. ນີ້ຢູ່ຕອນໜ້ານີ້ ມັນເປັນວົງ ປາຂາວ. ໄປຢາມມອງປາໃຫຍ່ ຢາກໄດ້ປາໃຫຍ່ເດ້ເນາະ. ມາອີກແລ້ວ ປາປາກຕົວທີສອງ. ນ້ຳນີ້ກວ້າງໆເນາະທຸກຄົນເນາະ. ປາມັນບໍ່ຖືກດີຄືຕອນນ້ຳຂຶ້ນນີ້. ຕອນນ້ຳຖ້ວມນີ້ປາມັນເຂົ້າມາມັນຖືກດີກວ່າ. ອັນນີ້ນ້ຳມັນກວ້າງ ມັນສຸດທາງໄປບໍ? ນ້ຳມັນກວ້າງ ມັນເລີ່ມເຂົ້າປ່ານະ ມັນເລີ່ມໄປຫາກິນເຫຍື່ອຕາມປ່າ. ເຮົາພາຍເຮືອມາຮອດກາງແລ້ວກໍແນມເບິ່ງຄັກແນ່ ປ້າ ກວ້າງ ກວ້າງກວ່າຮອດນ້ຳເຊຊ້ຳກໍບໍ່ຈັກທຸກຄົນ. ຕົ້ນໝາກຫຸ່ງຢູ່ບ່ອນນັ້ນກໍຈົມລົງພື້ນນ້ຳເບິດແລ້ວທຸກຄົນ. ພໍ່ ນ້ຳນີ້ເລິກປະມານຈັກແມັດ? 4 ແມັດ 3-4 ແມັດ. ຕົ້ນໝາກຫຸ່ງທີ່ຢູ່ຕາມຜານັ້ນກະ ຕົ້ນໝາກຫຸ່ງທີ່ຢູ່ຕາມແຄມຜາທີ່ແບບຫຍັບຂຶ້ນໄປ ຫຍັບຂຶ້ນໄປເນາະທຸກຄົນ ເປັນຊັ້ນໆ ກະ ນ້ຳກະຖ້ວມຂຶ້ນໄປຈົນຮອດປາຍຕົ້ນໝາກຫຸ່ງແລ້ວ. ຍັງມີບໍ່? ໂອ້ ໄດ້ອີກແລ້ວ ປາສະແງງ. ປາສະແງງນີ້ຫຼາຍເນາະ. ປາກົດ ປາກົດກັບປາສະແງງນີ້ມັນຄືໆດຽວເລີຍ. ແຕ່ອັນນີ້ປາກົດ ມັນມີຕ່າງກັນ ມັນກໍຕ່າງກັນເນາະ. ທາງນີ້ປາກົດ ທາງນີ້ປາສະແງງ. ຄັນເອົາມາທຽບດຽວກັບຕ່າງກັນ. ມາຮອດກະຕຸກນ້ອຍໆແລ້ວທຸກຄົນ. ເຄິ່ງທາງ ໄດ້ປາປະມານ ໄດ້ປາເກົ້າໂຕ. ໂຕນີ້ເນົ່າແລ້ວ. ສຽງນ້ຳຕົກ ແມ່ນ ຊັດເລີຍ. ສຽງນ້ຳທີ່ໄຫຼມາຈາກເທິງນັ້ນເນາະທຸກຄົນ ເທິງພູ ເພາະວ່າຝົນຕົກຢູ່ຫັ້ນ ຝົນຕົກແລ້ວກໍໃສ່ພູ ແລ້ວກໍພູກໍໄຫຼລົງມາ ນ້ຳທີ່ຄ້າງຢູ່ພູຫັ້ນແຫຼະ. ດຽວເຂົ້າໄປໃກ້ໆ ເຮົາໜ້າຈະໄດ້ຍິນສຽງຊັດກວ່ານີ້ເດີທຸກຄົນ. ຫຸຍ ອັນນີ້ປາເສື່ອມ ປາເສື່ອມນີ້ເວລາປີ້ງກິນເນາະ ມັນແທ້ມັນວ່າ ມັນກວ່າປາສະແງງອີກ. ບໍ່ໄດ້ເປັນຫຍັງ. ຫູ ປາກະໄທ. ບໍ່ເຈີກະປູ. ເຮີ້ຍ ປາບໍ? ອີ່ຫຍັງມັນ ຕ້ອງລະວັງງຽງມັນເນາະ ຢ້ານມັນປັກມື. ສີທອງອຳລາມເລີຍ. ເປັນຕາແຊບ ປີ້ງກິນກັບຕຳບັກຫຸ່ງ ສຸດຍອດເລີຍ. ນີ້ແຫຼະເນາະທຸກຄົນ ນາທີ່ນ້ອງນ້ຳໄດ້ເຮັດກະກວ້າງເຕີບເດີທຸກຄົນ. ຖ້າໃຜໄດ້ຕິດຕາມຮັບຊົມຄລິບນ້ອງນ້ຳກໍໜ້າຈະຮູ້ເນາະວ່ານາກວ້າງສ່ຳໃດ. ພຸ້ນແຫຼະທຸກຄົນ ຕັ້ງແຕ່ຢູ່ກົກໄມ້ພຸ້ນຈົນຮອດແຄມປ່າພຸ້ນເລີຍ. ກວ້າງ ເບິ່ງກວ້າງ ແຕ່ວ່າຕອນນີ້ແນມບໍ່ເຫັນຫຍັງເລີຍ ເພາະວ່າລະດັບນ້ຳເພີ່ມຂຶ້ນ 3-4 ແມັດນີ້ແຫຼະທຸກຄົນ. ຖ້ວມໄດ້ 5-6 ຄືນແລ້ວທຸກຄົນ. ມື້ນີ້ກະຊິເປັນຄືນທີຫົກແລ້ວເນາະ. ຈັກຊິລອດບໍ່ລອດທຸກຄົນ ບໍ່ເຫຼືອເຂົ້າຈັກໄຮ່ເລີຍ. ແຖວພຸ້ນຢູ່ສູງໆກະບໍ່ມີ ບໍ່ເຫັນ. ຢາກໃຫ້ແຫ້ງໄວໆເນາະທຸກຄົນເນາະ. ທາງບ້ານທ່ານຜູ້ຊົມເດ ເປັນຈັ່ງໃດຊ່ວງນີ້? ຝົນກະຕົກດຸຢູ່ບໍ່? ນ້ຳກະໄດ້ຂຶ້ນຖ້ວມແບບຖ້ວມນາ ຫຼືວ່າຖ້ວມບ້ານຢູ່ບໍ່? ທາງພີ້ກະຖ້ວມນາພ້ອມ ແລ້ວກະຖ້ວມບ້ານພ້ອມທຸກຄົນ. ຖ້ວມບ້ານກະເປັນບາງຈຸດເນາະ. ເສັ້ນທາງກະຖ້ວມຫຼາຍແລ້ວຕອນນີ້ ຕັ້ງແຕ່ບ້ານອີຫຼານມາຈົນຮອດບ້ານນາທານແລ້ວ. ນີ້ລະທຸກຄົນ ກ້ຽງແປນດິນເອີເຕີດ ແນມໄປກະບໍ່ເຫັນຫຍັງເລີຍ ໂລ່ງອົງຕົງຢູ່. ພຸ້ນນະ ນ້ຳຕາຈົນຢາກໄຫຼ. ມາທຸກຄົນ ມາຢາມມອງກັນຕໍ່. ຕອນນີ້ກໍໃກ້ຊິຮອດປາຍທາງແລ້ວເນາະ. ນ້ຳຂຶ້ນພໍດີປ່າທຶບ ເຂົ້າເບິ່ງຖ້ຳກໍບໍ່ໄດ້ທຸກຄົນເອີຍ. ທາງໃນພຸ້ນແມ່ນຖ້ຳເດີ. ໄດ້ຍິນບໍ່ ສຽງນ້ຳໄຫຼ ຕຶກໆໆໆ ທຸກຄົນ. ເສຍດາຍເນາະ ເຂົ້າເບິ່ງບໍ່ໄດ້. ເບິ່ງປ່າກັບຕັນທາງເຂົ້າ. ມາ ນີ້ກໍແມ່ນມອງ 7 ເຊັນເດີທຸກຄົນ. ນີ້ມອງສອງຊັ້ນນີ້. ອຸ້ຍ ປາກົດ. ນີ້ເນາະ ໂຕກໍຊິໃຫຍ່ຂຶ້ນ ຄູນສອງເລີຍທຸກຄົນ. ໂອ້ ມື້ນີ້ແດດອອກ. ມື້ນີ້ ແດດອອກແຕ່ເຊົ້າເລີຍ. ນ້ຳຄືຊິແຫ້ງແລ້ວມື້ນີ້. ສອງເຖົ້າ. ໂອ້ໂຫ ຄິດວ່າເປັນປາໃຫຍ່ ສຸດທ້າຍດຳໆ. ໂອ້ ປາສະຫຼາມ ປາສະຫຼາມ ແນມມາ ໂອ້ ດຳໆ ເຄິ່ງກວ່າເຄິ່ງ ສຸດທ້າຍປາສະຫຼາມ. ເດືອດມອງ 7 ເຊັນ. ປຶ້ມ ນີ້ ໂອ້ ໂອ້ ປາຕະເລືອກ. ນີ້ ແຊບເລີຍ ໄຊບິກເບິ່ມ. ເມື່ອກີ້ນີ້ຈັບກົກຫຍ້າລະມື່ນມາ ບໍ່ຮູ້ຈັກເສຍມັນຂາດ. ປາໃຫຍ່ຮະ ປາໃຫຍ່. ອັນນີ້ຄືປາຕະເລືອກໄຊບິກເບິ່ມເນາະທຸກຄົນ. ລັກສະນະຮູບຮ່າງມັນກໍຊິເປັນແບບນີ້ເລີຍທຸກຄົນ. ໂອ້ຍ ໂອ້ຍ. ປາຕະເລືອກ ມາຣີວິວປາເນາະນີ້. ໂອ້ຍ ມາເບິ່ງຕົວທີສອງ ຕົວທີສອງຈະແມ່ນປາປາກ. ໂອ້ ປາປາກ. ໂອ້ ໄດ້ປາຕະເລືອກອີກແລ້ວ ພຸ້ນນະ. ຊະນິດທີສອງກໍຄືປາປາກ. ຕໍ່ມາຕົວທີສາມ. ໂອ້ຍ ຕົວທີສາມຕ້ອງລະວັງ. ປາສະແຍງ. ນີ້ ຮູບຮ່າງລັກສະນະກໍເປັນແບບນີ້ເລີຍເນາະ. ຫູ ປາຂ່າ. ປານິນ ປາຂ່າ. ວ່າຊິວ່າປາຂ່າໃສ່ບິກເບິ່ມ. ໂອ້ ໄດ້ປານິນ. ແດດຮ້ອນ. ໝົດ. ໝົດ. ແລະນີ້ກໍແມ່ນຖຽງຂອງນ້ອງນ້ຳເດີທຸກຄົນ. ນ້ຳກໍຍັງຢູ່ຄືບໜຶ່ງ ຍັງບໍ່ທັນຂຶ້ນຮອດຖຽງ. ສ່ວນເຮືອນຄົວນີ້ແມ່ນລຽບຮ້ອຍ. ຍັງແຕ່ເທິງຖຽງເນາະທຸກຄົນ. ມາທຸກຄົນ ດຽວມາສະຫຼຸບຜົນງານຂອງເຮົາໃນມື້ນີ້ ປາສົດໆໃໝ່ໆເລີຍ. ແລະນີ້ກໍແມ່ນຜົນງານທັງໝົດຂອງມື້ນີ້ເດີທຸກຄົນ. ມີໄດ້ປານິນຢູ່ໂຕໜຶ່ງ ປາກົດໃຫຍ່ໂຕໜຶ່ງ ຊິມີປາຕະເລືອກ ປາປາກ ປາສະແຍງ ປາກົດ ແລ້ວກະປານິນເດີທຸກຄົນ. ສາລະພັດປາທຸກຄົນເອີຍ ນີ້ ສົດໆໃໝ່ໆເນາະ. ໂອ້ ສຳລັບຄລິບນີ້ນ້ອງນ້ຳຂໍຕົວລາໄປກ່ອນເດີ ບາຍບາຍ ແລ້ວພົບກັນໃໝ່ຄລິບໜ້າ. ຝາກກົດໄລ ກົດແຊ ແລະກົດຊັບສະໄຄຣບ໌ໃຫ້ນ້ອງນ້ຳແດ່ເດີ.